ສະບາຍດີ FC ໝົດທຸກຄົນເດີ ບໍ່ວ່າລາວ ໄທ ແລ້ວກໍຕ່າງປະເທດນຳ ແລ້ວກໍຄົນລາວຄົນໄທໄປຢູ່ຕ່າງປະເທດນຳເດີພີ່ນ້ອງ. ເປັນຈັ່ງໃດໝົດທຸກຄົນ ບໍ່ໄດ້ມາເຈີກັນດົນ ຄົນນ້ອຍກໍບໍ່ໄດ້ຖ່າຍຄລິບດົນເນາະ ເນື່ອງຈາກວ່າບໍ່ມີເວລາປານໃດ ບໍ່ທັນແດ່ເນາະ. ຊ່ວງນີ້ກໍໄປສອນໜັງສືແດ່ ກໍວັນຈັນຮອດວັນສຸກກໍທ່ຽວເອົາເນາະ. ຊ່ວງນີ້ນະບໍ່ໄດ້ໄປນອນ ເພາະວ່າຄົນນ້ອຍບໍ່ຢາກນອນເນາະ ຢູ່ຫໍພັກຫັ້ນນະ ຂີ້ຢ້ານແດ່ ແລ້ວກໍອີກຢ່າງກໍບໍ່ມີນ້ຳ ແລ້ວກໍທ່ຽວເອົາ. ຊ່ວງນີ້ລະຝົນຕົກໜ້ອຍໜຶ່ງ ແລ້ວມີນ້ຳອາບຫັ້ນນະ ແມ່ນ ຝົນຕົກໜ້ອຍໜຶ່ງ ແລ້ວບໍ່ມີຂີ້ຝຸ່ນຫຼາຍຫັ້ນ ບໍ່ມີຂີ້ຝຸ່ນຫຼາຍ ຄົນນ້ອຍກໍເລີຍທ່ຽວເອົາເນາະ. ແລ້ວກໍໄປມາກໍສະດວກໜ້ອຍໜຶ່ງເນາະ ແຕ່ວ່າມີກ້ອນຫີນຫຼາຍໆ ເສັ້ນທາງຫັ້ນນະ. ຊ່ວງນີ້ຖ້າຄົນນ້ອຍໄປຄົນດຽວແມ່ນປະມານ 40 ນາທີກໍຮອດແລ້ວເນາະ. ມື້ນີ້ມີໂອກາດກໍເລີຍວ່າມາຖ່າຍຄລິບ. ດຽວນີ້ກໍຕັ້ງຮ້ານແລ້ວໆ ພີ່ນ້ອງເນາະ ຂາຍເຄື່ອງໄດ້ 8 ມື້ມື້ນີ້ແລ້ວພີ່ນ້ອງ. ຍັງບໍ່ທັນໄດ້ມາຖ່າຍເທື່ອເນາະ ເພາະວ່າມີວຽກຫຼາຍໆເນາະ ເລັ່ງເຮັດຮ້ານໃຫ້ມັນແລ້ວແດ່ ແລ້ວກໍຟ້າວຊື້ເຄື່ອງມາຂາຍ ເພາະວ່າເດັກນ້ອຍເຂົາເຈົ້າກໍມາຖາມທຸກມື້ເນາະ ຢາກຊື້ຂະໜົມກິນ. ຄົນນ້ອຍ ມື້ອາທິດແລ້ວຫັ້ນ ອາທິດແລ້ວອາທິດກ່ອນຫັ້ນ ພໍດີຈ້າງຄົນຢູ່ບ້ານເຮົານີ້ແຫຼະເນາະ ຕັ້ງຮ້ານໃຫ້ ກໍ່ດິນບລັອກໃຫ້ເນາະ 5 ລ້ານກີບ 5 ລ້ານ ແລ້ວຕົກຢູ່ເງິນບາດແມ່ນປະມານ 8,000 9,000 ບາດນີ້ແຫຼະເນາະ. ແຕ່ວ່າອ້າຍກໍຊ່ວຍແດ່ ແລ້ວກໍນ້ອງຊາຍພໍ່ກໍຊ່ວຍແດ່ ແລ້ວກໍຄົນນ້ອຍກໍຊ່ວຍເນາະ ແລ້ວກໍເຂົາເຈົ້າສົ່ງຄືນລ້ານໜຶ່ງ ເອົາແຕ່ 4 ລ້ານ 4 ລ້ານກໍປະມານ 8,000 ນີ້ແຫຼະ 8,000 ປະມານນັ້ນແຫຼະ 7,000 8,000 ເນາະ ກະເອົາປະມານນັ້ນ. ເຂົາເຈົ້າເຮັດໄດ້ມື້ໜຶ່ງ ມື້ດຽວກັບ 2 ຊົ່ວໂມງເນາະ ມື້ເຄິ່ງກໍບໍ່ຮອດ ກໍແລ້ວແລ້ວລະເນາະ. ກໍຟ້າວເຮັດແດ່ ແລ້ວກໍຄືນນັ້ນກໍດິນບລັອກກໍບໍ່ພໍ ຊີມັງກໍບໍ່ພໍ ແລ້ວກໍຊາຍຫັ້ນກໍບໍ່ມີເນາະ ບໍ່ພໍ ແລ້ວກໍໄປຊື້ຢູ່ເມືອງຫັ້ນມາບາດດຽວເລີຍ ຊື້ໄມ້ແປ້ນອາໄລທຳໄມ ມາແປງຮ້ານເຮັດໂຕະເຮັດຕັ່ງພ້ອມ ແລ້ວກໍດຶງສາຍໄຟເຂົ້າ ແລ້ວກໍເອົາຕູ້ແຊ່ໄປໃສ່ ແລ້ວກໍຂາຍເຄື່ອງໄດ້ 8 ມື້ມື້ນີ້ແລ້ວພີ່ນ້ອງ. ດຽວຊິພາໄປເບິ່ງເນາະ ເປັນແນວໃດເນາະ. ຮ້ານນີ້ກໍບໍ່ໄດ້ອັນນັ້ນຫຼາຍເນາະ ບໍ່ໄດ້ສູງປານໃດ ເພາະວ່າເຮັດຕ່ຳເອົາ. ນີ້ຈະນີ້ ຢູ່ນີ້ຈະແມ່ນຢູ່ເທິງເຮືອນເນາະ ເທິງເຮືອນຂອງພໍ່ແມ່ແຫຼະ. ແລ້ວຊິລົງໄປຫາຮ້ານທີ່ຢູ່ທາງພຸ້ນນີ້ ກໍບໍ່ໄກຫຼາຍເນາະ ເພາະວ່າຮ້ານນະຕິດກັບເສັ້ນທາງໃຫຍ່ເດ້. ປະມານລຸກເຮືອນນີ້ໄປກະຈັກແມັດອະ 10 ແມັດ 10 ແມັດພໍດີແຫຼະເນາະ ປະມານ 10 ແມັດນີ້ແຫຼະ. ນີ້ຈະເປັນໜ້າເຮືອນນີ້ ໜ້າເຮືອນພໍ່ແມ່ ປະມານນີ້. ເສັ້ນທາງກໍຢູ່ພຸ້ນນີ້ ທາງນັ້ນກະເຂົາເຈົ້ານີ້ ໝາກລິນຈີພີ່ນ້ອງ ໝາກລິນຈີຂອງເຮືອນຫຼັງນັ້ນ ມັນຄືວ່າບໍ່ແຈ້ງມົວໆຈັ່ງໃດວະ. ມັນແດດສ່ອງເນາະ ຖ່າຍໄປທາງນັ້ນມັນບໍ່ແຈ້ງ. ອັນນີ້ຈະເປັນຟືນເນາະ ຟືນ ສອງຄອບຄົວ ພໍ່ແມ່ ແລ້ວກໍອ້າຍ ເຮືອນອ້າຍເຂົາກໍຮ່ວມກັນອັນດຽວກັນເນາະ. ເດັກນ້ອຍຈະມາຊື້ຂະໜົມ ເຮັດປະຕູທາງນີ້ພີ່ນ້ອງ. ອັນນັ້ນຈະເປັນເຮືອນອ້າຍນີ້ ອັນນີ້ເຮືອນໃຫຍ່ ແລ້ວທາງນັ້ນແມ່ນເຮືອນຄົວ ຕິດກັນແບບນີ້ເລີຍ. ກໍອັນນີ້ເປັນເຮືອນພໍ່ແມ່ເນາະ ເຮືອນພໍ່ແມ່ຈະເປັນເຮືອນໄມ້ນີ້ ເຮັດຢູ່ມາໄດ້ 21 ປີ ປີນີ້ແລ້ວພີ່ນ້ອງ. ເຮືອນຫຼັງນີ້ນະ ເຮັດດ້ວຍໄມ້ໝົດ ມຸງສັງກະສີ. ເຮືອນອ້າຍອະຕັ້ງແລ້ວຍັງບໍ່ດົນເນາະ ໄດ້ປີໜຶ່ງປີປາຍນີ້ແຫຼະ ເຂົາຍ້າຍໄປຢູ່ຫັ້ນນະ. ຮ້ານຊິຢູ່ປະມານນີ້ເນາະ. ເອີຍ ບຣູໂນ່ ນີ້ເຮັດໂຕະໃສ່ຢູ່ທາງນອກນີ້ນາງເນາະ ແລ້ວກໍເປີດປະຕູຢູ່ຫັ້ນ. ແມ່ເຂົາຢາກໃຫ້ເປີດແບບນີ້ ແລ້ວກໍເປີດ. ແມ່ຂອງລຸງອະ ຮ້ານຊິປະມານນີ້ພີ່ນ້ອງ. ເດັກນ້ອຍມາຊື້ຂະໜົມ. ອັນນີ້ຊິເປັນຫຼານສາວຜູ້ທີສອງ. ຈັນຫຍັງ? ຊິມາຫຍັງ? ນີ້ ໂອ້ຍ ບຣູໂນ່ນີ້ ທັດກິນຂະໜົມຢູ່ນີ້. ໂອ້ຍ ອັນນີ້ຫຼານສາວຜູ້ທີສາມ. ອັນນີ້ຈະເປັນຕູ້ແຊ່ ອັນອ້າຍເພິ່ນຊື້ໃຫ້ ອັນນີ້ຕັ້ງໃສ່ແບບນີ້ ພັດລົມກະແມ່ນດຶງສາຍໄຟມາຕິດໃສ່ປະມານນີ້. ບ່ອນຂາຍເຄື່ອງ ອັນນີ້ນ້ອງຊາຍເຮັດໃຫ້ເດ້. ນ້ອງຊາຍເຮັດບ່ອນວາງຂະໜົມຂາຍປະມານນີ້ເນາະ. ນ້ອງຮາວ ນ້ອງຮາວ ເອີຍ ແມ່ຢົງເຈັດເຫຼັ້ນແຕ່ປີນ້ອຍຢ່າງນ້ອງບີ. ໂອ້ ອັນນີ້ກໍບ່ອນນອນນີ້ ນອນຢູ່ນີ້ໜ້ອຍໜຶ່ງ ແລ້ວກາງຄືນກໍນອນເຝົ້າບ້ານ. ດຽວຊິພາໄປເບິ່ງທາງນອກເນາະ. ອັນນີ້ກໍເປັນຂົວບ່ອນມານີ້ ກົກມະມ່ວງຢູ່ນີ້ ມະມ່ວງໜ່ວຍໃຫຍ່ໆ. ອັນນີ້ຫຼານຊາຍ ລັກກິນຂະໜົມທຸກມື້ ທຸກມື້ນີ້ນະ ບໍ່ມີການຈ່າຍເລີຍ. ຫຼານສາມຄົນ ກັບລູກເດ້ເປັນສີ່ຄົນ. ກຳໄລກໍເຂົ້າຢູ່ຫັ້ນໝົດເລີຍພີ່ນ້ອງ. ຕິດກັບເສັ້ນທາງແບບນີ້ເນາະ ຜູ້ໃດໄດ້ໄປໄດ້ມາກໍມາແວ່ໄດ້ເດີພີ່ນ້ອງ. ທາງນັ້ນກໍຈະເປັນສວນໝາກແຕງເນາະ ສວນໝາກແຕງອັນຄູນ້ອຍຂາຍນະ ຂາຍໃຫ້ພໍ່ຕະຫຼອດ ຫັ້ນກໍຈະຢູ່ຫັ້ນເລີຍ ຕິດກັນ ຕິດກັນແບບນີ້. ພີ່ນ້ອງ ດຽວນີ້ກໍຊື້ເຄື່ອງກໍຍັງບໍ່ຄົບເທື່ອເນາະ ເນື່ອງຈາກວ່າເງິນກໍບໍ່ພໍແດ່ ຫາກໍຕັ້ງຮ້ານໃໝ່ແດ່ ອີກຢ່າງກໍຄູນ້ອຍກໍບໍ່ມີລົດແດ່ເນາະ ບໍ່ມີລົດໄປເອົາຫັ້ນນະ ມີແຕ່ໃຊ້ລົດຈັກຕ່າງ ກໍທາງໄກແດ່ ກໍລຳບາກຫັ້ນແຫຼະພີ່ນ້ອງ. ລູກຊາຍໃຫຍ່ແລ້ວນີ້ ເຮີ້ຍ ສະບາຍດີນີ້ກະ ສະບາຍດີ FC ໝົດທຸກຄົນນີ້ກະ. ສະບາຍດີ. ມື້ນັ້ນໄປເອົາເຄື່ອງກະຈ້າງອັນລົດສາມລໍ້ເນາະ ຂອງຊາວບ້ານນີ້ແຫຼະໄປເອົາເນາະ ກໍໄດ້ຈ່າຍຄ່າຕ່າງມາຫັ້ນ 200,000 ກີບ 200,000 ກີບກໍປະມານ 300 ປາຍເນາະ 300 ປາຍບາດ 400 ນີ້ແຫຼະ. ແລ້ວກໍຈາກນັ້ນຄູນ້ອຍກໍໄປຕ່າງເອງສອງເທື່ອເນາະ ໄປກໍຕ່າງບໍ່ໄດ້ຫຼາຍແຫຼະ ລົດຈັກອັນນັ້ນ ນັ້ນ ໂອ້ ກິນແລ້ວກໍທອກ ກິນແລ້ວກໍທອກ ນີ້ກໍຍິ້ມໆ ວ່າດີໃຈ ໄດ້ເຂົ້າກ້ອງນຳແມ່ເນາະ. ບຶມ ບາຍບາຍ ນີ້ແກ ເອີ ບາຍບາຍ ເຕັ້ນ ເຕັ້ນ ຈິກ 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 ໂອ້ຍ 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 ເກັ່ງທີ່ວ່າ. ກໍຍັງມີຫຼາຍໆຢ່າງເນາະ ຍັງບໍ່ໄດ້ຊື້ເທື່ອ ປະເພດເບຍບໍ່ ຈັ່ງຊີ້ກໍບໍ່ໄດ້ຊື້ເນາະ ປະເພດນ້ຳແບບວ່າຜູ້ໃຫຍ່ກິນຊີ້ນະ ຊື້ແຕ່ເຄື່ອງແບບເດັກນ້ອຍເຂົາເຈົ້າກິນ ເຄື່ອງໃຊ້ຊີ້. ນີ້ກໍບໍ່ຢູ່ດີເນາະ ເອົາໄປ ໄປ. ແລ້ວກໍຄູນ້ອຍຕ້ອງຝາກຂໍຂອບໃຈ FC ໝົດທຸກຄົນເດີ ພີ່ນ້ອງທີ່ຊ່ວຍເຫຼືອຄູນ້ອຍຕະຫຼອດເນາະ ຈົນມີຮອດທຸກວັນທຸກມື້ນີ້ໄດ້ ກໍຕ້ອງຂໍຂອບໃຈພີ່ນ້ອງຫຼາຍໆ ພີ່ນ້ອງທາງໄທ ແລ້ວກໍ FC ໝົດທຸກຄົນເດີ ທັງພໍ່ ທັງອ້າຍ ທັງອັນຊ່າງ ກໍຕ້ອງຂໍຂອບໃຈທີ່ຊ່ວຍເຫຼືອຄູນ້ອຍ ເຫັນຄວາມລຳບາກ ແລ້ວກໍຄວາມອົດທົນຂອງຄູນ້ອຍເນາະ ແລ້ວກໍເຫັນອີ່ດູສົງສານອີ່ຕົນຄູນ້ອຍ ແລ້ວກໍຢາກຊ່ວຍຄູນ້ອຍຈົນມີທຸກວັນນີ້ໄດ້ ກໍຕ້ອງຂໍຂອບໃຈທຸກຄົນເດີພີ່ນ້ອງ. ມີຮ້ານຂາຍເຄື່ອງເລັກໆເນາະ ເປັນຄວາມຝັນຂອງຄູນ້ອຍ ຢາກມີແຕ່ດົນແລ້ວເນາະ ຢາກສ້າງຄວາມຝັນຂາຍເຄື່ອງເລັກໆນ້ອຍໆໃຫ້ພໍ່ໃຫ້ແມ່ໄດ້ ພໍອັນມີລາຍຈ່າຍໜ້ອຍໜຶ່ງມາເນາະ. ເອົາ ສຳລັບຄລິບນີ້ກໍສ່ຳນີ້ກ່ອນ ແລ້ວກໍລາພີ່ລານ້ອງໄປກ່ອນເດີພີ່ນ້ອງ ບາຍບາຍ.